ປ້າ ເພິ່ນຝາກເງິນມາປະມານ 40 ກວ່າລ້ານ. ຈັບນີ້ຊິພາແມ່ຂ້ອຍໄປຫວຽດໂລດ. ເອົາ ໃຫ້ຈັບ ຈັບ ໃຫ້ຈັບເບິ່ງດູ ເຜື່ອມັນດູດມາ. ວ້າຍ ກິນຄົນເງິນນີ້ມັນ ຖ້າໄດ້ສ່ຳນີ້ແມ່ຂ້ອຍຄືຊິຫາຍເນາະ. ບໍ່ນະບ່າວ ຂ້ອຍໄດ້ສ່ຳນີ້ນະ ຂ້ອຍມື້ນອນມື້ຄືນກໍໄດ້. ເວົ້າໄປ ເປັນຂ້ອຍ ເຮົາມີເຊີໄພໃຫຍ່ ຊິຕຽມເຊີໄພໃຫຍ່ຄອບຄົວນີ້. ໂອເຄ ພີ່ນ້ອງເອີຍ ບ່າວລີຍັງຢູ່ເຮືອນນ້ອງເພັດກັບນ້ອງໄຊເພິ່ນ ພໍດີຊິມາຄຸຍວຽກນຳນ້ອງໄຊຈັກໜ່ອຍກ່ອນເນາະ. ມື້ອື່ນມີງານໃຫຍ່ ພີ່ນ້ອງເອີຍ ໂດຍ ຊິໄປຫາຄອບຄົວໜຶ່ງອີກ. ເວົ້າເລີຍໄດ້ບໍ່? ໜ້າຈະໄດ້ຕິບໍ່? ເບິ່ງກ່ອນເດີ. ເບິ່ງຟືນເບິ່ງໄຟກ່ອນ. ອຸ້ຍ ເວົ້າ ຢ່າໄປພຸ້ນແດ່ໜ້ອຍໜຶ່ງໄດ້ບໍ່? ເອົ້າ ຂ້ອຍແຮງ ແຈ້ງໄດ້ບາດນີ້. ພໍດີ ເຈົ້າດຽວມາຫາພີ່ ເຈົ້າບໍ່ດຽວເບິ່ງໄຟ. ເຈົ້າຫຼຽວນີ້ນະ. ຖ້າงั้ນພາບມັນຈະໄມ່ຊັດ. ລະບ່າວ ເວົ້າຮູ້ບໍ່? ເຈົ້າແພ້ແສງຕາບໍ່? ເອົາແບບນີ້ບໍ່? ເອົາໄວ້ໝ່ອງນັ້ນ ໃກ້ໆ ໝ່ອງເກົ່າຫັ້ນແຫຼະ ແຕ່ໝ່ອງຄືມື້ກີ້ນີ້ນະ ບ່າວປະອັນນະ. ບໍ່ ກີ້ນີ້ບໍ່ແຮງເດ້ເນາະ ໄຟສາຍ. ມັນ ອັນນັ້ນກີ້ນີ້ມັນເບິດແບັດ. ເປັນຫຍັງດອກ. ໄດ້ແລ້ວນີ້ ແຈ້ງແລ້ວນີ້. ໄດ້. ສະບາຍດີເດີນ້ອງໆເດີ. ໂດຍ ສະບາຍດີ. ໂດຍ ໂອເຄ. ຕະກີ້ວ່າຊິໄປຄຸຍຢູ່ເຮືອນໄຊ ແຕ່ວ່າຢ້ານວ່າລົບກວນທາງເພິ່ນນອນ ກະຄຸຍນຳກັນນີ້ແຫຼະ ກັບສາວເພັດນີ້ແຫຼະ ເພາະວ່າລູກລາວກະນອນແລ້ວ ພີ່ນ້ອງເອີຍເນາະ. ນອນຢູ່ເຮືອນ. ຮະ? ຍັງບໍ່ມີໃຜນອນຢູ່ເຮືອນ. ກະຢ່າລະ ກະຄຸຍຢູ່ນີ້ສະດວກສຸດລະ ພີ່ນ້ອງເອີຍເນາະ. ຄວັນກຸ້ມໆ ເຈແຕ່ຄວັນຢູ່ນີ້ຈັກໜ່ອຍ. ປິດກ່ອນ ພັດລົມກໍໄດ້ໄປ. ມັນບໍ່ຮ້ອນຕິບໍ? ໄມ່ເປັນໄລ. ເປັນຫຍັງ? ປິດເຮັດຫຍັງ? ເປີດໃສ່ເບົາລີກໍໄດ້ນະ. ຂ້ອຍມັນແສບຕາຂ້ອຍໝົດ. ຮ້ອນຢູ່ພໍດີ. ເອົາຂຶ້ນເທິງເລີຍ. ຢ່າຟ້າວ ມັນມາທາງພີ້. ຢ່າມັດ ໄດ້ແລ້ວ. ເອົາຂຶ້ນເທິງນີ້ວະ ເອົາຫົວມັນອັນນັ້ນ. ບໍ່ໄດ້ແລ້ວ ພໍແລ້ວ. ແບບນັ້ນ. ພໍແລ້ວ ສະບາຍນະ. ໂອ້ ເຢັນບາດນີ້ ຄັກເນາະ. ໜ້າຊິຫັນມາແຕ່ດົນແລ້ວ. ແບບຮູ້ແບບວ່ານ້າບ່າວຢາກໄດ້ ຂ້ອຍກໍ ບໍ່ເວີຍ. ມັນແສບໝົດຕາຂ້ອຍ. ນີ້ ມັນດູດໄຟໄປບໍ່? ຊຸມເຈົ້າກໍຊິຮ້ອນບາດນີ້. ດູດຄວັນ. ບໍ່ໄດ້ຮ້ອນ ເພາະວ່າເຮົາກໍເຄີຍນອນຢູ່ນີ້ ບໍ່ມີແຕ່ພັດລົມເນາະ. ຢືມມືສາວເພັດແດ່ ຢືມມືນ້ອງໄວຜູ້ໜຶ່ງ ຢືມມືຜູ້ໜຶ່ງ. ເຮັດຫຍັງ? ປ່ຽນກັນດູແລລູກ. ວີ ເອົ້າ ຫັນໄປຫັນມາແບບນີ້ເດ້. ປ່ຽນໄປ ປ່ຽນກັນດູແລລູກ. ລູກຜູ້ນີ້ເດ້ ບໍ່ແມ່ນລູກເຮົາເດ້. ມື້ອື່ນເຈົ້າຊິໄປຫາໜໍ່ໄມ້ບໍ່? ໂດຍ. ມາຈັກໂມງ? ປະມານ 10 ໂມງ 11 ໂມງ. ນັ້ນກໍ 10 ໂມງ. ມັນມີວຽກເຮົາກໍບໍ່ໄປກໍໄດ້. ໄປໂລດ. ຊຸມເຈົ້າມາຫັ້ນນະ ບ່າວທັນຕື່ນຊ້ຳບາງທີ. ນີ້ແຫຼະ ຈຶ່ງພາອາຫານໃຫ້ນ້າບ່າວກິນເລີຍ. ນ້າບ່າວມັກຕື່ນຕອນ 1 ໂມງເນາະ. ຢ່າປາກ ຊິໄດ້ຍິນ. ໂອ້ ນ້າບ່າວກະ ໂອ້ ບູ ເຮົາກໍວ່ານ້າບ່າວຕື່ນແຕ່ 6 ໂມງ ແຕ່ນ້າບ່າວຍັງຕັດຄລິບ ຍັງອີຫຍັງອີກເດ້. ນ້າບ່າວກຳລັງ ຢາກນອນ. ໂອ້ ມື້ນັ້ນກະ ປະມານກະ 11 ໂມງ ມື້ນັ້ນນີ້ 11 ໂມງ. ບາງມື້ນ້າບ່າວກໍຕື່ນແຕ່ 8 ໂມງ 9 ໂມງ. ກະເມື່ອຍແລ້ວນະ. 8 ໂມງ 9 ໂມງຍັງຝັນຫວານຢູ່ ກຳລັງຝັນ. ພໍແລ້ວ ນ້າບ່າວຕື່ນ 8 ໂມງເລີຍ. ອ້າຍ ນ້າບ່າວຕື່ນອີ່ຫຼີຫັ້ນ ທ່ຽງ. ມື້ນີ້ນະແມ່ນ 12 ໂມງ. ເວົ້າຕົງໆໂລດ ມື້ກ່ອນນັ້ນບ່າຍໂມງ ນອນເດິກ. ຄັນນອນໄວກໍຕື່ນໄວແດ່ ນອນ 4 ໂມງ 4 ໂມງເຊົ້າ. ຄືນ ໂອ້ຍ ເຮົາຈົນຕື່ນມາແລ້ວ. ຄືນແລ້ວ ເຮົານອນ ຕື່ນແຕ່ເຊົ້າແທ້. ນ້າບ່າວ ນ້າບ່າວຮູ້ບໍ່ ຂ້ອຍຕື່ນເຊົ້ານີ້ນະ ຂ້ອຍຕື່ນນະ 6 ໂມງ ຂ້ອຍຕື່ນສວາຍແຮງມື້ເຊົ້າ. ສວາຍບໍ່ 6 ໂມງນະ? ຂ້ອຍໜຶ້ງເຂົ້າ ເຂົາວ່າຕື່ນ ຕື່ນໃສກໍຍັງບໍ່ຕື່ນ. ຂ້ອຍຕື່ນຕອນ 5 ໂມງ. ນ້າບ່າວຮູ້ບໍ່? ຂ້ອຍຕື່ນນັ້ນຕາຂ້ອຍຍັງເບີຢູ່ ຕາຂ້ອຍນະ ພໍດີຕື່ນມາແລ້ວກໍອາບນ້ຳອາບໃນໄປເກັບຟືນ ຕາຂ້ອຍຍັງເບີຢູ່ເລີຍ. ຕາຂ້ອຍ ຄັນວ່າມື້ໃດຕື່ນ 7-8 ໂມງນີ້ເປັນມື້ເຊົ້າທີ່ສຸດແລ້ວ ຕື່ນ ກໍບໍ່ມີຫຍັງຫຼາຍດອກ ມີແຕ່ ລາວບ່າວຊິນັດເຈົ້າ ເວົ້າເລີຍກໍແລ້ວກັນ ເພາະວ່າລາວຄືຊິບໍ່ມີໂທລະສັບດອກ. ມີຜູ້ໃຫຍ່ໃຈດີເພິ່ນຝາກເງິນມາຫາ ມາຊ່ອຍຜູ້ເກົ່າຫັ້ນແຫຼະ. ອໍ ຕູ້ແຂ້ວວອງຫັ້ນແຫຼະ. ໂດຍ. ແລ້ວກໍເຮົາຊິວາງແຜນໄປ ຊິໄປເຊີໄພລາວມື້ອື່ນຫັ້ນນະ ເພິ່ນວ່າ ເພິ່ນວ່າ ເພິ່ນຝາກເງິນມາປະມານ 40 ກວ່າລ້ານ. ຢາກເປັນ ຢາກເປັນລົມ. ຈັບມາ ເພື່ອມັນດູດມາ. ວ້າ ໃສ່ ໃສ່. ຢ້ານເດ້. ຂ້ອຍຢ້ານ. ດຽວນະ ບ່າວຊິເອົາຄືນໃຫ້ ຈັບກ່ອນ. ຂ້ອຍບໍ່ເຄີຍຈັບເງິນຫຼາຍສ່ຳນີ້ຈັກເທື່ອ. ຂ້ອຍຈັບ ຖ້າຂ້ອຍໄດ້ຈັບນີ້ຊິພາແມ່ຂ້ອຍໄປຫວຽດໂລດ. ເອົາໃຫ້ຈັບ ຈັບ ເຮັດຈັບເບິ່ງດູ ເພື່ອມັນດູດມາ. ລອງ ລອງ ລອງ. ວ້າຍ ກິນຂອງເງິນນີ້ມັນ ຖ້າໄດ້ສ່ຳນີ້ແມ່ຂ້ອຍຄືຊິຫາຍເນາະ. ບໍ່ນະບ່າວ ຂ້ອຍໄດ້ສ່ຳນີ້ນະ ຂ້ອຍມານອນມື້ຄືນກໍໄດ້. ເວົ້າໄປເນາະ. ອີ່ຫຼີເດ້. ອົດເອົາບໍ່? ບໍ່ ໃສ່ເບິ່ງ ເຮົານອນບໍ່ຫຼັບເດ້. ເບິ່ງຂ້ອຍ. ໂອ້ ມາກັດ. ຈັ່ງແມ່ນໂພດແມ່ນໂພເນາະ. ບໍ່ໄດ້ອັນນັ້ນໄດ້ ບໍ່ໄດ້ອັນນັ້ນ 20 ລ້ານໜຶ່ງໄດ້ອັນນັ້ນນະ. ບໍ່ໄດ້ກົດມາເບິດ ເພາະວ່າເອົາມາຫຼາຍນະ ບ່າວກໍຮູ້ແຫຼະ ຍັງປະໄວ້ຢູ່. ທັງເບິດນະເພິ່ນຝາກມາ 45 ລ້ານ. ເພິ່ນໃຫ້ເຮັດເຮືອນບໍ່? ກໍໜ້າຈະ ເພິ່ນໃຫ້ແປງເຮືອນໃຫ້ລາວ ແລະ ເຫຼືອກະເພິ່ນໃຫ້ຊື້ເຄື່ອງ ຕຸນໄວ້ເດີ ເຄື່ອງຮ້ານເຈົ້າເດີ. ໂດຍ. ຖ້າເຫຼືອນະ ບ່າວຊິມາອຸດໜູນອີກເດີ. ໂດຍ. ອັນນີ້ເງິນນັ້ນ 20 ລ້ານ ແຕ່ວ່າມັນເປັນໃບນ້ອຍເດ້ ມັນກໍຄືຫຼາຍຫັ້ນນະ. ໄປທ່ຽວໄປ. ຂອບໃຈນະ. ກໍບໍ່ແມ່ນເງິນນະບ່າວຄືກັນ ແຄ່ວ່າເຮົາ ບ່າວຢາກເອົາມາທຳຄລິບວ່າ ເຮົາມີເຊີໄພໃຫຍ່ ຊິຕຽມເຊີໄພໃຫຍ່ຄອບຄົວນີ້. ເພິ່ນບໍ່ມີໂທລະສັບ ເພິ່ນບໍ່ຈັກດອກພີ່ນ້ອງເອີຍ. ມີແຕ່ເຮົາຊິໄປກັບໄຊ ຫຼືວ່າກັບໃຜມື້ອື່ນ ຊິໄປມື້ອື່ນນີ້ແຫຼະ ຊິໄປແຈ້ງລາວ. ໂດຍ. ຊິໄປເຊີໄພລາວມື້ອື່ນຫັ້ນນະ. ຊິເຮັດເຊີໄພລາວແບບໃດ ເຮັດໃຫ້ຈັ່ງຊີ້ ແບບໃຫ້ມັນອິນໆແດ່. ຢ່າຫຍ້ຳແດ່ເດີ. ເຮັດໄດ້ໃດເຈົ້າວະ? ສາວເພັດວ່າ ລາວວ່າຈົນຢາກໄຫ້ມຸງນີ້ເລີຍ ລາວເຫັນເງິນນີ້ແລ້ວ ເນາະ. ເວົ້າໂພດ. ເອົ້າ ຢ່າໂດດເຮືອນໄດ໋ ຈັກໜ້ອຍສາວເພັດຫາຍໂຕໄວ້ ແລ້ວເວົ້າເປັນໂທດອີກ. ຈັບ. ວ້າ ດຽວວ່າฉัນກວ່າ ໃສ່ ດີໃຈເດ້. ພໍແລ້ວ ພໍແລ້ວ ມາ ເອົາມາ ມາ ມາ ມີແຕ່ພໍແລ້ວ ເອົາປະມານນີ້. ບໍ່ແມ່ນວ່າເອົາມາໂອ້ມາອວດເດີພີ່ນ້ອງເດີ ມີແຕ່ເຮົາຢາກເອົາມາແຈ້ງພີ່ນ້ອງວ່າເຮົາຊິມີຕຽມມີເຊີໄພໃຫຍ່ມື້ອື່ນ ຄືວ່າໃຫຍ່ ເຊີໄພໃຫຍ່ແຮງເນາະ. ຢາກເອົາມາເຊີໄພສາວເພັດເດ້ເນາະ. ຂ້ອຍເຊີໄພຂ້ອຍຄືໂດດທາງນັ້ນ ເຈົ້າເປັນລົມໄປອະ. ຜູ້ໃຫຍ່ໃຈດີທີ່ເພິ່ນຝາກເງິນມາໃຫ້ນ້າບ່າວ ແລະ ນ້າບ່າວມາອຸດໜູນຮ້ານເຈົ້າຫັ້ນແຫຼະ. ຜູ້ນັ້ນແຫຼະ ຜູ້ເກົ່າຫັ້ນແຫຼະ ຝາກຕໍ່ອີກ. ເພິ່ນຝາກມາຕໍ່ອີກນະ. ຮອບກ່ອນນະເພິ່ນຝາກມາ 20 ລ້ານ ຝາກມາ 20 ລ້ານແຫຼະ ເພິ່ນໃຫ້ຊື້ເຄື່ອງຢ່າງດຽວເລີຍ ຊິມາເໝົາຮ້ານໄຊມື້ນັ້ນເດ້. ແລ້ວກໍເຫຼືອເງິນໄປໃຫ້ລາວ 10 ປາຍລ້ານເນາະ ໄຊເນາະ. ແລ້ວກໍບັດນີ້ຮອບນີ້ເພິ່ນຝາກມາໃຫ້ ເຮັດເຮືອນໃຫ້ລາວໃຫ້ແດ່. ເພິ່ນໃຫ້ສ້ອມແຊມເຮືອນໃຫ້ ເພາະວ່າອັນນັ້ນ ກໍເອົາເງິນໃຫ້ເພິ່ນ ເພາະວ່າມີແຕ່ຜູ້ເຖົ້າ ເພິ່ນຈັກເພິ່ນຊິເຮັດຫຍັງ. ນີ້ລະເຮັດເຮືອນໃຫ້ລາວ. ເພິ່ນ ແມ່ນ ເພິ່ນກໍວ່າແນວນັ້ນແຫຼະ ເພິ່ນໃຫ້ສ້ອມແຊມເຮືອນແຫຼະ ແລ້ວກໍທີ່ເຫຼືອກໍເພິ່ນໃຫ້ຊື້ເຂົ້າໄປຕຸນໄວ້ໃຫ້ລາວຫັ້ນນະ ມັນຊິເປັນປະໂຫຍດກ່ອນ. ເພາະວ່າບາງທີເຮົາເຫັນເງິນແຫຼະ ບາງທີບໍ່ຢາກນັ້ນໂນ່ນນີ້ອີກຫັ້ນນະ ອາດຈະໄປຊື້ແນວອື່ນອີ່ຫຍັງບໍ່ຫັ້ນນະ ແຕ່ວ່າມີກໍດີ. ຍາມເຈັບເປັນກໍເປັນປະໂຫຍດ ມີເງິນໄວ້ກໍຫັ້ນນະ ແຕ່ກໍຕາມເຈດຕະນາເພິ່ນດອກ. ມື້ຮອບກ່ອນນະເພິ່ນໃຫ້ໄປມອບ ເອົາດີກໍມອບກັບນ້ອງໄຊຫັ້ນເດ້ ແຕ່ຮອບນີ້ເພິ່ນວ່າໃຫ້ສ້ອມແຊມເຮືອນລາວ. ສະພາຍຢູ່ ແຕ່ກໍບໍ່ເບິດດອກ ສ້ອມແຊມເຮືອນກະ ພີ່ນ້ອງ ບໍ່ເບິດຮອດ 40 ລ້ານດອກ ເພາະວ່າເຮົາບໍ່ໄດ້ເຮັດຫຼາຍເດ້. ຖ້າເຮັດຄືເຮືອນໃຈດີແມ່ນແທ້ ເບິດຫຼາຍແບບນັ້ນ ເບິດເປັນ 100 ປາຍພຸ້ນຕິ ແບບນັ້ນ 100 ປາຍລ້ານ. ກໍຄືເຮືອນນ້ອງໄຊນີ້ກະນະ ແຕ່ວ່າບໍ່ໄດ້ເຮັດປານນັ້ນ ອາດຈະສ້ອມແຊມສ່ຳໃດສ່ຳໜຶ່ງນີ້ແຫຼະ ໃຫ້ພໍໄດ້ຢູ່ແບບດີໆແດ່ຫັ້ນນະ. ດຽວເບິ່ງກ່ອນ ມື້ອື່ນຈັ່ງຊິພາໄປ ນ້ອງໄຊໄປແປພາສາໃຫ້ ແລ້ວກະຊິຕຽມໄປເຊີໄພລາວນະ ມື້ອື່ນຈັ່ງວ່າກັນພີ່ນ້ອງເອີຍ. ເງິນ 45 ລ້ານເພິ່ນໂອນມາ ບໍລີຈົນຕົກໃຈ ປາດໂທ້. ເບິ່ງກັນເດີ ຊິຄູນເບິ່ງກ່ອນ ເມື່ອຍ ປະມານ 65,000 ພີ່ນ້ອງເອີຍ ປະມານ 60,000 60,000 ມັນກໍໄດ້ ວ່າເປັນແທ້ກະ ບໍ່ແມ່ນ 65,000 ຕິ 66,000 ບໍ 66,000 ປາຍໆນີ້ແຫຼະ. 66,000 ນີ້ປາຍໆ ພີ່ນ້ອງເອີຍເນາະ ເງິນເກືອບຊິເລີຍເຄິ່ງແສນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເອົາ ກໍ ຮະ ປັບໝາກລອຍ ປັບໝາກລອຍເລີຍ. ນັ້ນແຫຼະ ອ້າຍກໍຈັ່ງວ່າຊິໄປເຮັດແນວໃດເດ້ ຊິໄປເຊີໄພເພິ່ນນຳກັນ. ປັບໝາກ 4 ລ້ານ ພັນລ້ານ. ແຕ່ຊື້ມາໃໝ່ລະບໍ່ ເຄື່ອງຮ້ານເຈົ້າ? ຍັງວ່າຊິໄປຊື້ແຫຼະ. ຕຽມໄວ້ເດີ. ໂດຍ. ດຽວຊິມາອຸດໜູນອີກ ຖ້າເງິນເຫຼືອ ຖ້າບໍ່ເຫຼືອແລ້ວກໍແລ້ວໄປ ຖ້າເຫຼືອຊິມາອຸດໜູນ. ໂດຍ. ຊິມາອຸດໜູນຮ້ານເຈົ້າ. ຄິດອີກຢ່າງ. ຮອບທີ່ແລ້ວກໍອຸດໜູນໄປເກືອບໆ 5 ລ້ານພຸ້ນເດ້ ອຸດໜູນຮ້ານນ້ອງໄຊຈ້ະ. ໂດຍ. ພີ່ນ້ອງ 50 ພັນຊື່ໆ. 50 ພັນນີ້. ຄືນ້ອງເພັດນີ້ກໍຢາກໃຫ້ໄດ້ຄືກັນພີ່ນ້ອງເອີຍ ຢາກໃຫ້ລາວມາປົວແມ່ລາວນະ. ຄັນໄດ້ຊ່ຳນີ້ແລ້ວ ຂ້ອຍວ່າຄືຊິໄດ້ ຄືຊິເຊົາເລີຍເນາະ ແມ່ເຈົ້າເນາະ. ໂດຍ. ຄັນໄດ້ເງິນກ້ອນໃຫຍ່ຊ່ຳນີ້ ພີ່ນ້ອງ ຄືຊິຮັກສາແມ່ໄດ້ເລີຍນະ. ແຕ່ກໍຟັງໄປ ແນວໃດກໍໄດ້ ກໍບາບຢູ່ທາງນີ້ທາງນັ້ນ ກໍທັງໂລກທັງໄພນີ້ ໂອ້ ໃຜບໍ່ເປັນບໍ່ຮູ້ດອກ ພີ່ນ້ອງເອີຍເນາະ. ຈັ່ງໃດນຳເຮົາກໍລະແວງຢູ່ແລ້ວອະ ເພື່ອຄວາມປອດໄພ. ບໍ່ນະ ບໍ່ ສ່ອງເບິ່ງຊື່ໆ. ຂ້ອຍ ປອດໄພ 100 ເປີເຊັນ. ໂອ້ຍ ຊິປານນັ້ນ. ເອີຍ. ແດງໆ ມັນກໍຈຸດເດ້ ເຈີກັນ ບໍ່ແມ່ນ ພຸ້ນຢູ່ໃນບ້ານ ຢູ່ໃນເຮືອນ ບໍ່ ເຮືອນໃສແມ່. ພໍແລ້ວ ໂອ້ຍ. ກໍເປີດເລີຍ ເປີດໄດ້ເລີຍປະຕູນີ້ຈ້ະ. ມາ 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 ມາພີ້ ມາພີ້ກ່ອນ ມາຄຸຍນຳກັນກ່ອນ. ໄອ້ ນອນຈັກໂມງຊຸມເຈົ້າ? ນັ້ນລະວ່າເມື່ອກໍຊິນອນນະ. ເອົ້າ. 11 ໂມງ. 11 ໂມງພຸ້ນ. ລາວກໍເວົ້າໄປ. 9 ໂມງ 10 ໂມງ 11 ໂມງ ປະມານນີ້ແຫຼະ. ລາວເຄີຍນອນ 10 ໂມງ. ນີ້ນອນ 11 ໂມງ 11 ໂມງ. ຂ້ອຍ 11 ໂມງມາແຕ່ໃສຂ້ອຍ? 10 ໂມງເທົ່ານັ້ນເນາະ. ເອົ້າ ຂາຍກັນແລ້ວບັດນີ້ ເອົ້າ ຂາຍ ເລີ່ມຂາຍກັນແລ້ວບັດນີ້. ຂ້ອຍກໍຕື່ນເຊົ້າກວ່າລາວ. ເອີ ໂດຍໆ ຕື່ນເຊົ້າກວ່າລາວ. ສາວເພັດ ມີແຕ່ລາວຕື່ນເຊົ້າຂ້ອຍຕະຫຼອດບໍ່ ຫຼືວ່າຂ້ອຍແດ່ຕື່ນເຊົ້າ? ໃຜຮູ້ນຳຊິເຈົ້າ. ເອົາ ປ່ຽນກັນແຫຼະນະ ຕື່ນເຊົ້າ. ເຈົ້າຄືວ່າເຈົ້າຕື່ນເຊົ້າຕະຫຼອດ ຂ້ອຍກໍຕື່ນຄືກັນ. ຈັກໜ້ອຍຕີກັນເລີຍ. ເອີ ຈະມາຮ້າຍກັນເລີຍຈັກໜ້ອຍ ກໍຊິຮ້າຍກັນເຮີ້ຍ. ຂ້ອຍບໍ່ໄດ້ຮ້າຍ. ທຳມະຊາດບໍ່ນີ້ນະ? ບໍ່. ຕະຫຼອດແນວນີ້. ເຄີຍລົງໄມ້ລົງມືກັນບໍ່? ບໍ່ ບໍ່ເຄີຍ. ບໍ່ເຄີຍ. ໄວ້ຊິແພ້ໄຊຢູ່ບໍ່ ຄັນລົງມືກັນນີ້? ຍັງໄມ່ຮູ້. ຍັງໄມ່ຮູ້. ຖ້າເຂົາຕີກັນນະ ກູຊິເຕະລົງເຮືອນໝົດທັງສອງຄົນ. ຂ້ອຍກັບບັກໄວແທ້ ໂອ້ຍ ຄືຢ້ານໜີບັກໄວ. ເອີ ຄືບັກສົນຫັ້ນແຫຼະ. ໂຫດອີ່ຫຼີເດ້ໄວ. ໂອ້ ຜູ້ນ້ອຍຫັ້ນບໍ່? ເອີ ຜູ້ນັ້ນເພິ່ນໂຫດກ່ອນບໍ່? ເອົາ ເທົ່າ ເຂົາວ່າໜ້ອຍໜຶ່ງ ເທົ່າໃຫ້ຕ່ຳນີ້ ດຽວນີ້ໜ້ອຍໜຶ່ງແລ້ວມັນວ່າເຮົາແລ້ວ ມັນເອົາເກີບຟາດໃສ່ເທື່ອໜຶ່ງແລ້ວ ຍັງບໍ່ຖືກຂ້ອຍດີເດ້. ກໍຟາດແຫຼະ ເຈົ້າມັກຕອກ. ມັກຕໍ່ປາກຕໍ່ຄຳນຳລາວ. ຂ້ອຍກໍຢູ່ຊື່ໆ ຈັກໜ້ອຍລາວວ່າຂ້ອຍເບິ່ງໜ້າ ບໍ່ວ່າ ພໍແລ້ວ ບໍ່ຢາກເບິ່ງ. ເຫັນປາກຕີງໜ້ອຍໜຶ່ງກໍຜິດແຫຼະ. ໂດຍ ແທ້ລາວວ່າຂ້ອຍ ຈັກໜ້ອຍລາວວ່າບັກຫຼາຍໆຄຳ ຂ້ອຍເຮັດແບບປາກນີ້ ແບບນີ້ໜ້ອຍໜຶ່ງ ແລ້ວມັນວ່າຂ້ອຍແລ້ວ. ພີ່ນ້ອງເອີຍເນາະ. ເອົາດັງຈະເປັນຫຍັງ? ດັງຂ້ອຍ. ເອີ ເຈົ້າເສຍ ລູກຂ້ອຍ ນັ້ນແລ້ວກໍວ່າ ບໍ່ມີໃຜສູ້ໃຊ້ໄດ້ດອກນຳນີ້ນະ ຈະມູກນະ. ລູກຂ້ອຍຕີ. ເອີ ອັນລູກເຈົ້າຕີບໍ? ບາດມັນ. ເອີ ນຶກວ່າລູກຕີແລ້ວບໍ່ມີຊິຮູ້ດັງນະ. ບໍ່ ບາດນີ້. ເອີ ມີແຕ່ໄຊຫັ້ນແຫຼະໃຫຍ່ນີ້. ຈັກໄດ້ແນວໃຜຄືລຶກ ພໍ່ເຈົ້າບໍ່? ພໍ່ກໍບໍ່ເປັນ. ແຕ່ຂ້ອຍຂີ້ຮ້າຍ ໃຜກໍວ່າຂ້ອຍຂີ້ຮ້າຍ ບໍ່ເຊື່ອຖາມເພັດ ມື້ນີ້ກໍໂດນ. ບໍ່ໄດ້ຂີ້ຮ້າຍເນາະ ແຕ່ວ່າລະດຳ ບໍ່ແມ່ນວ່າຂີ້ຮ້າຍ. ເອົາ ກໍວ່າແທ້ ຖ້າລາວຂາວງາມເດ້. ຂ້ອຍກໍໂດນວ່າແລ້ວມື້ນີ້ ຄົນໃນບ້ານນີ້ ອັນນ່າ ນ້າສາວເອີຍ ເຮົາເອງເພິ່ນວ່າ ໃສ່ ເຈົ້າຄືຂີ້ຮ້າຍແທ້ ແມ່ເຈົ້າບັກງາມໆ ເຈົ້າຂີ້ ຮ້າຍ. ຖ້າລາວຂາວຫັ້ນງາມເດ້ລາວເດ້. ເອີ ລາວຍັງບໍ່ໄດ້ໃຫຍ່ເລີຍ. ຂາວນີ້ແຫຼະ. ແມ່ເຈົ້າຂາວບໍ່ນະ? ແມ່ລາວປ້າງາມອັນນີ້ ປານນາງຟ້າ. ຂ້ອຍເຫັນແມ່ຂ້ອຍ ເຈົ້າກໍງາມ ບໍ່ແມ່ນວ່າເຈົ້າບໍ່ງາມເດ້. ງາມ ໃຜເວົ້າບໍ່ງາມເນາະ. ງາມ ແລ້ວ ແຕ່ມີແຕ່ລາວຍັງບໍ່ໄດ້ໃຫຍ່ເດ້. ໄປທາງໃດກໍ ມັນແມ່ນ ດຳໜ້ອຍໜຶ່ງ. ຂ້ອຍບໍ່ງາມ ແຕ່ກໍພູມໃຈຢູ່ໃນຕົວເອງເກີດເປັນ ເຖິງຊິດຳແຕ່ກໍໂຕເຮົາ ງາມກໍແມ່ ຂີ້ຮ້າຍກໍພໍ່. ໃຈບໍ່ໄດ້ດຳຕິ? ໂດຍ. ໃຜຮູ້ຂ້າງໃນ? ວ່າຮູ້ບໍ່ຂ້າງໃນໃຈ? ບໍ່ ມັນໝາຍ ມັນສື່ເຖິງນ້ຳໃຈ. ໂດຍ. ນ້ຳຈິດນ້ຳໃຈງາມ ໃຈກວ້າງ ໃຈກວ້າງຂວາງ ໃຈບໍ່ແຄບ. ເຂົ້າໃຈບໍ່? ຄົນເຮົາເຖິງຊິຂາວ ບາງຄົນກໍໃຈດຳ. ເຮົາ ມັນບໍ່ແມ່ນຊິວ່າດຳຄືຂີ້ຖ່ານໄຟ ມັນບໍ່ແມ່ນແບບນັ້ນເດ້ ຄວາມໝາຍມັນນະ. ເຍິ້ມໃຫ້ອັດກະ. ເອີ ເວົ້າ ເວົ້າ. ໂດຍ ໂດຍ. ບໍ່ຮູ້ບໍ່ ແມ່ຂ້ອຍວ່າຂາວໆ ຜູ້ງາມໆ ອີ່ຫຼີເດ້. ບໍ່? ໂດຍ. ພໍ່ເຈົ້າຈີບຕິດເສີຍເນາະ. ແມ່ນ ແລ້ວບໍ່ຮູ້ບໍ່ສາເຫດຍ້ອນຫຍັງ. ເອົາ ກໍມີແຕ່ງາມ ເມຍລາວປະກໍງາມ. ເມຍນັ້ນປະລາວຫັ້ນເດ້. ແລ້ວເວົ້າເບິ່ງນີ້ ສາເຫດຍ້ອນໄປພໍ້ກັນ ພໍ່ເຮົາກັບແມ່ ໄດ້ຍິນເຂົາເຈົ້າເວົ້າຄືກັນເນາະ ໄປຊື້ຫຍັງ ຊື້ເຫັດ. ຄືເຈົ້າຄືເຄີຍເລົ່າໃຫ້ນ້າບ່າວຟັງແລ້ວບໍ່ແມ່ນບໍ່? ລູກລາວໄຫ້ແຫຼະ. ເອີ ໄຫ້ແລ້ວ ໄປ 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 ຈັກໜ້ອຍມາ ຈັກໜ້ອຍມາ ໂອເຄ ຊະເນາະ ໄປລັອກໄວ້ແລ້ວນີ້ກໍໄດ້ ຄ່ອຍໆໄປ ຄ່ອຍໆໄປ. ເອີ ຫຍັບໃກ້ໆກັນມານີ້ລູກ ຫຍັບໃກ້ໆກັນ ຈັກໜ້ອຍນ້າບ່າວກໍຊິເມືອປະແລ້ວ. ນ້າບ່າວຄືເມືອໄວແທ້? ເມືອໄວນີ້ແຫຼະ ມັນເດິກ. ຈັກໂມງ? ມີແຕ່ມາທຳຄລິບນັດ. ສ່ຳນີ້ເຮົາຍັງບໍ່ທັນນອນເທື່ອ. ມາທຳຄລິບນັດກັນຫັ້ນແຫຼະ ບືນ ແລ້ວກໍຈັ່ງວ່າກັນ ແລ້ວກໍ ໂດຍ ມາແຈ້ງ FC ແລະ ພີ່ນ້ອງ ແຈ້ງຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນເນາະ. ມື້ອື່ນມີເຊີໄພຣສ໌ໃຫຍ່ ພີ່ນ້ອງເອີຍ. ທາງສາວເພັດເພິ່ນວ່າຊິຕຳແຈ່ວໃຫ້ນ້າບ່າວກິນ. ຊິຕຳແຈ່ວອີກ? ໂດຍ. ໂອ້ຍ ຂີ້ດື້ແທ້. ແຕ່ນະ ລູກເພິ່ນກໍນອນແລ້ວ ເພິ່ນກ່ອມ. ເອີ ລູກໄຫ້ທຳມະດາ ເດັກນ້ອຍດຽວກໍໄຫ້ແນວນັ້ນແຫຼະ. ມີແຕ່ບືນໄປນຳກັນ ແຕ່ວ່າລາວເອງກະເວົ້າບໍ່ຄ່ອຍຮູ້ເລື່ອງຫັ້ນແຫຼະ ຄືຮູ້ຫັ້ນແຫຼະ ເປັນລາວບໍ່ຄ່ອຍຢາກຮູ້ເລື່ອງປານໃດ. ຂະໜາດວ່າຄົນເປັນພາສາໄປນຳແທ້ໆເດ້ ຍັງບໍ່ຮູ້ເລື່ອງເລີຍຫັ້ນນະ ພີ່ນ້ອງເອີຍ. ນອກຈາກລູກຊາຍລາວ ບ່າວເບິ່ງຊິຈັກແດ່ຫັ້ນນະ. ພໍ່ເຖົ້ານັ້ນກໍບໍ່ຮູ້. ໝົດ ບໍ່ຮູ້ໝົດທັງສາມຄົນ. ພໍ່ຕູ້ລາວກໍບໍ່ປານໃດ ແຮງຂີ້ແຕກແລ້ວ ຕາຢາກແຮງ ຕາລາວແຮງບໍ່ດີ ພໍ່ຕູ້ຫັ້ນກໍໄດ້. ເອີ ຈັ່ງວ່າກັນ ແນວໃດກໍໄດ້ ພີ່ນ້ອງເນາະ. ແຕ່ວ່າດີໃຈແທນເຂົາເຈົ້າແລ້ວ ທີ່ມາທຳ ມາເຮັດຄລິບນີ້ ແບບວ່າເຮັດຄລິບສະແດງຄວາມດີໃຈ ດີໃຈນຳອີ່ຫຼີ ເຫັນ ປ້າ ຈົນແບບວ່າ ເຮີ້ຍ ເພິ່ນຊ່ອຍອີ່ຫຼີອີ່ຫຼໍ ພີ່ນ້ອງເນາະ. ແລ້ວກໍຜູ້ໃຫຍ່ເຈົ້າດຽວ ບອລລີບອກເລີຍວ່າ ເງິນຮອບທີ່ແລ້ວຫັ້ນເງິນ 20 ລ້ານ ບວກອີກຮອບນີ້ 40 ປາຍລ້ານ 45 ລ້ານ ກໍເປັນ 60 ກວ່າລ້ານ ຊິສຽດແສນບາດແລ້ວເດ້ ເງິນເພິ່ນຊ່ອຍນີ້. ເອີ ຖືວ່າ ປ້າດ ສົມຄວນອີ່ຫຼີອີ່ຫຼໍ ພີ່ນ້ອງເອີຍ. ແລ້ວກໍໄດ້ອຸດໜູນເກື້ອກູນຫຼາຍຄົນ ເກື້ອກູນນ້ອງໄຊແດ່. ໄດ້ອຸດໜູນຮ້ານຄ້າ ແລ້ວກໍເກື້ອກູນຕໍ່ໆກັນໄປນະ ພີ່ນ້ອງເອີຍ. ພໍດີເໝາະເຈາະເລີຍ ມື້ອື່ນນັ້ນ ພໍດີເຮືອນນ້ອງໃຈດີແລ້ວເດ້ ຊ່າງອາດຈະຢູ່ເຮືອນ ອາດຈະໄປຫາຊ່າງ ແລ້ວກະອາດຈະໄປປະເມີນລາຄາເບິ່ງອີ່ຫຍັງຕ່າງໆ ເລື່ອງເຮັດເຮືອນລາວຫັ້ນນະ ພີ່ນ້ອງ. ຕອນນັ້ນກະຈັ່ງຄ່ອຍວ່າກັນ ຊື້ຝາກະຈາດໄປຕີຕ່ຳໆໆໃສ່ຫັ້ນ ເບິ່ງກ່ອນ. ແຕ່ວ່າເຮືອນລາວວ່າເຮືອນລາວຢູ່ຫັ້ນແມ່ນເຮືອນລາວ ເຮືອນຊາວບ້ານຊ່ອຍເຮັດຫັ້ນນະ. ກໍບໍ່ເປັນເລື່ອງບັງເອີນເນາະ ໄຊເນາະ ຊິວ່າບັງເອີນບໍ່ ໂດຍ ຊິວ່າບຸນລາວເກີດກໍວ່ານະບ່າວວ່າ ແບບວ່າມື້ນັ້ນໄປກັບໄຊແຫຼະ ປຶ້ງເຫັນ ເອົ້າ ນະບ່າວວ່າ ເອົ້າ ແມ່ຕູ້ ແມ່ຕູ້ແຂ້ວວອງຫັ້ນນະ ຄືຍິ້ມຄັກແທ້ ນະບ່າວວ່າ ຄືຍິ້ມຫວານແທ້. ຂ້ອຍກໍວ່າ ໂອ້ ເປັນຕາອີ່ຕົນໄດ໋ລາວເດ້ ເຮືອນເຊມັນ. ນະບ່າວກໍວ່າ ດຽວໂອເຄ ມື້ອື່ນພານະບ່າວໄປເດີ. ກໍເລີຍນັດກັບໄຊ ກໍເລີຍໄດ້ໄປບາດນີ້. ມື້ນັ້ນເຫັນລາວຍ່າງມາຂໍເຂົ້ານຳທາງ. ໂດຍ. ກໍເລີຍໄດ້ຄຸຍກັບໄຊ ແລ້ວວ່າ ເອົ້າ ໄຊກໍວ່າເຮືອນລາວຊ່ຳຫູໜູນີ້ເດ້ນະບ່າວເອີຍ ວ່າຊັ້ນ. ກໍເລີຍໄດ້ໄປ ແລ້ວບາດນີ້ຜູ້ໃຫຍ່ໃຈດີເພິ່ນເຫັນ ກໍເລີຍວ່າຊິນັດກັນ ເລີຍຕື່ນມາ ບ່າວລີກໍໄປເບິ່ງ ໄປເບິ່ງແລ້ວກໍມາ ເວລາຜ່ານມາມື້ສອງມື້ ແມ່ນທາງເອື້ອຍໃຈດີເພິ່ນເຫັນນະ ເພິ່ນກໍວ່າ ໂອ້ຍ ວ່າຊັ້ນ ກໍເລີຍໄດ້ຝາກເງິນມາຊ່ອຍລາວ. ເຂົ້າລາວກໍກິນເຈາະແລ້ວບໍ່ປານນີ້. ຢ້ານໝາໂຕເຄິ່ງໜຶ່ງຫັ້ນ ໂຕໄຊອອງໄປນະ. ຍັງບໍ່ທັນໄດ້ເຈາະຊ້ຳ ເພາະລາວກໍ ໂອ້ຍ ດີໃຈແລ້ວ ຂ້ອຍຊິບໍ່ໄດ້ໄປຂໍເຂົ້າແລ້ວບັດນີ້ລາວວ່ານະ. ເພາະປົກກະຕິລາວໄປຂໍເຂົ້າປະຈຳ ພີ່ນ້ອງເອີຍ. ກໍຈະມື້ອື່ນຈັ່ງຕຽມເຊີໄພກັນ. ໄວກໍພໍຢູ່ບໍ່ນາງ? ຖາມເລື່ອງໄວໜ້ອຍໜຶ່ງກ່ອນ ຄາດໜ້ອຍໜຶ່ງກ່ອນ. ຄິດຮອດບ້ານບໍ່? ຄິດຮອດຢູ່. ແຕ່ວ່າເຈົ້າເອງກໍຕັດສິນໃຈຊິຢູ່ພີ້ຕະຫຼອດແລ້ວແມ່ນບໍ່? ຊິບໍ່ເມືອຢູ່ນຳນ້າສາວພີ້ເນາະ? ຢູ່ນຳນ້າສາວ ຢູ່ນຳນ້າສາວ ຄືຢູ່ນຳແມ່ນ້ອງໄຊນີ້ແຫຼະ ແມ່ໃໝ່ເພິ່ນນີ້ແຫຼະ. ມັນຊິບໍ່ ຄັນເມືອພຸ້ນກໍມັນບໍ່ມີບໍ່ສະ ຜູ້ຢູ່ນຳເຈົ້າເມືອພຸ້ນລະນະ? ບໍ່ມີແລ້ວ. ເປັນປ້າເປັນແມ່ເຖົ້າຫຍັງ ຄົນອື່ນກໍບໍ່ມີວ່າຊະ ບໍ່ມີເລີຍບໍ່? ບໍ່ ມີແຕ່ເອື້ອຍຂ້ອຍເອົາຜົວ ແລ້ວໄປຢູ່ເຮືອນຜົວແລ້ວ. ເອື້ອຍແທ້ໆນີ້ບໍ່ນະ? ໂດຍ. ເຈົ້າພັດບໍ່ກ້າໄປຢູ່ນຳເພິ່ນຕິ ບໍ່ລຶ້ງເພິ່ນຕິ? ກະລຶ້ງຢູ່ ແຕ່ບໍ່ກ້າຢູ່ ແຕ່ເຂົາກໍຢູ່ເຮືອນແບບນີ້ແຫຼະ ເຮືອນຊ່ຳນີ້ແຫຼະ ຄົນປະມານຫົກ ຫຼືວ່າເຈັດຄົນ. ໂອ້ຍ ເຮົາເມືອ ແຕ່ເຮົາຂຶ້ນໄປຫາເອື້ອຍນີ້ ເຮົາກໍບໍ່ມີບ່ອນນອນນະ ເຂົານອນໝົດເລີຍ. ກະຢູ່ພີ້ແຫຼະ ລຶ້ງພີ້ແລ້ວເດ້ ພີ້ກະ ເຈົ້າກໍພໍຮູ້ຈັກໝ່ອງຢູ່ໝ່ອງໄປແລ້ວເດ້ ມີໝູ່ມີພວກຫຼາຍແລ້ວ. ໄປ ຢູ່ຈັກເດືອນແລ້ວນີ້ ຢູ່ນີ້ເຫິງເຕີບແລ້ວນີ້ເນາະ ໄວນີ້. ເດືອນປາຍ. ກວ່າບໍ່ນະບ່າວ? ເດືອນປາຍ. ຮະ? 2 ເດືອນ 3 ເດືອນ. ໃກ້ຊິເຂົ້າ 3 ເດືອນແລ້ວ ຢ້ານຕິ ແມ່ນບໍ່? ໂດຍ. ແມ່ນບໍ່ 3 ເດືອນ? ກະຢ່າ ພໍຢູ່ຢູ່ແລ້ວ ຢູ່ພີ້ ບໍ່ຢູ່ໄດ້ບໍ່ ຕັ້ງແຕ່ເດືອນ 1 ບໍ່? ວ່າເດືອນ 2. ຢູ່ກັບໄຊກໍພໍຢູ່ເດ້ ເປັນຊ່ຳເປັນສ່ຽວກັນແລ້ວນີ້ກໍໄດ້. ເຈົ້າຄິດລອງເບິ່ງໄວ້ ເຈົ້າຄິດລອງເບິ່ງ ເຮົາເປີດຮ້ານເຮົາເດ້ ອັນນີ້ກໍຊິເຂົ້າ 3 ເດືອນແລ້ວ ເຈົ້າມາຕັ້ງແຕ່ຮ້ານຍັງບໍ່ທັນເປີດ ນະ. 4 ເດືອນແລ້ວເຈົ້າຢູ່ ຮ້ານຂ້ອຍກໍ 4 ເດືອນແລ້ວເປີດເນາະ. ເຈົ້າມາ 3 ເດືອນລະຮ້ານຂ້ອຍ. ມາກ່ອນເປີດແມ່ນບໍ່ ໄຊ ອັນໄວນະ? ໂດຍ ປະມານ 3 ເດືອນປາຍໆນີ້ແຫຼະ ໜ້ອຍໜຶ່ງ. ຂ້ອຍກໍບໍ່ຮູ້ເລື່ອງ. ໂອເຄ ບໍ່ເປັນຫຍັງ ແຕ່ວ່າມາກ່ອນເປີດຮ້ານເນາະ. ມາກ່ອນເປີດ ມາກ່ອນເປີດ ໂຫຍ ມັນກໍເຫິງເຕີບແລ້ວເດ້ນາງເອີຍ ຕັ້ງແຕ່ເມສາພຸ້ນເດ້ ໄລ່ໄປເມສາຊະ. ຫຼາຍເດືອນແລ້ວ ເບິ່ງນະ ບ່າວຊິໄລ່ເບິ່ງ ນີ້ ເມສານີ້ ໜຶ່ງ ສອງ ສາມ ມິຖຸນາ ມິຖຸນາ ສາມ ສອງປາຍບໍ່? 2 ເດືອນປາຍນາງເອີຍ 2 ເດືອນປາຍ 3 ເດືອນນີ້ແຫຼະ ເອົ້າ ປະມານ 3 ເດືອນ. ກໍພໍຢູ່ເນາະ ເງິນທອງກະນ້າສາວບໍ່ແບ່ງໃຫ້ໃຊ້? ຂໍລາວກໍໃຫ້ ເຮົາຂໍລາວກໍບໍ່ໃຫ້. ຖ້າບໍ່ມີອີ່ຫຼີເຈົ້າກໍຂໍເອົານຳເພິ່ນ ຢາກກິນຫັ້ນກິນນີ້ກໍຕິ. ເອົ້າ ຂາດຫຼານມາແລ້ວບາດນີ້. ຊີ້ແຫຼະຊີວິດແມ່ລູກອ່ອນພີ່ນ້ອງເອີຍ. ຊີ້ແຫຼະລູກຢູ່ເຮືອນກໍແບບຜູ້ຖືກຜູ້ລ້ຽງ ມັນກໍບຸນໃຜບຸນມັນນີ້ໄດ້ລ້ຽງລູກນີ້ກໍໄດ້. ຜູ້ລ້ຽງງ່າຍກໍງ່າຍ ຜູ້ລ້ຽງຍາກກໍຍາກ ແຕ່ວ່າສ່ວນຫຼາຍເດັກນ້ອຍນີ້ກໍຊິລາວໆນີ້ແຫຼະ. ໄຫ້ ທ່ຽວ ຊັ້ນນະ. ຊີວິດແມ່ລູກອ່ອນ. ຄືເກົ່າ ໃຜຊິຢາກມາລ້ຽງຊ່ອຍເນາະເຮີ້ຍເນາະ ແບບນີ້. ຊິມີຜູ້ໃດເນາະມາຊ່ອຍຮັກສາໃສ່ໃຈແດ່? ໃສ່ນະ ເຮົາຈັກວ່ານ້ອງຈຶ່ງຊິໄດ້ຮັກສາແຜໃຈ ຈາກຄົນທຳຮ້າຍນະ ເຈົ້າກໍວ່າແບບນີ້. ໃຫ້ລາວຮ້ອງເພງໃຫ້ນາບ່າວຟັງ. ເຈົ້າກໍຮ້ອງເພງເປັນບໍ່? ບອກມ່ວນໆໜຶ່ງລະຮ້ອງ. ມ່ວນນີ້. ເອົາລະເດີ ນັກຮ້ອງຊ້ອນໂຕ. ເພງຄະມຸ ເພງຄະມຸ. ນີ້ ຜູ້ນີ້ຮ້ອງມ່ວນກວ່າໝູ່. ບໍ່ ໃຊ່ ໃຈສະດອຍມັນ. ນັກຮ້ອງຊ້ອນໂຕມາຢູ່ນີ້ມາແຕ່ຕອນໃດອັນນີ້? ໃຜ? ເຈົ້າ. ໃຜ? ບໍ່ມີຄົນ. ຢ່າແລ້ວ ດຽວລູກລາວຊິຕື່ນ. ໂອ້ຍ ໂອ້ຍ ອ້າ ໄຫ້ກັນໄວ້ພໍແຮງອີກແລ້ວ ເວນອີກແລ້ວ. ບໍ່ ແມ່ນຮ້ອງເພງມ່ວນເດ້. ຈະອົດເອົາ ເພາະວ່າກັບປະມານປີ 2 ປີ 3 ປີກໍເລີ່ມໄຄແດ່ລະ. ລູກນີ້ກະໃຫຍ່ໄປມື້ໜ້າແລ້ວກໍໄຄຢູ່ດອກ ພີ່ນ້ອງເອີຍ. ເປັນຜູ້ຍິງລ້ຽງລູກຜູ້ດຽວປົກກະຕິແລ້ວ ເມື່ອຍ. ໄປຊີ້ແລ້ວ ອຸ້ມໄປຫາໜໍ່ໄມ້ກັນຕິ. ແຕ່ວ່າມື້ອື່ນໃຫ້ໃສ່ໂທລະສັບເນາະ ຊິໃຫ້ໃສ່ຖ່າຍເບິ່ງ. ຖ່າຍມາໃຫ້ລາວວ່າເບິ່ງນີ້ ຖ່າຍຄລິບເດີ. ລົ້ມພົບລົ້ມພາບພໍແຮງແຫຼະ ລະວັງງູຊົກເອົາເດ້. ເຮົາໄປ ເຮົາຊິໄປຫາຟືນມື້ເຊົ້ານີ້ເນາະ ເຮົາເຫັນງູ ເຫັນງູ. ນີ້ງູຊ່ຳນີ້. ໂອ້ຍ ຍັງຢູ່ນີ້ ເຮົາຂ້າມໄປທາງ ເຮົາກໍພໍ ເອົ້າ ອຸ້ຍ ເຮົາຕົກໃຈຊ້ຳ. ເຮົາກໍຍັງບໍ່ຮູ້ເນາະ. ແນວນັ້ນແຫຼະ ນ້າບ່າວບໍ່ລົບກວນແລ້ວເດີ. ກັບແລ້ວ ພັກຜ່ອນຊະ ຊຸມເຈົ້າ. ກັບໄວແທ້. ຢ່າວ່າກັບໄວເຖາະ ເປັນຊົ່ວໂມງແລ້ວນີ້ ຊົ່ວໂມງປາຍແລ້ວ ນ້າບ່າວຢູ່ນຳເຈົ້ານີ້. ມ່ວນ ນ້າບ່າວຢູ່. ຢ່າວ່າຊັ້ນເຖາະ ມື້ອື່ນຈັ່ງມ່ວນຕໍ່. ມື້ນີ້ເອົາໄວ້ຊ່ຳນີ້ກ່ອນ. ໂອເຄ ສະບາຍດີເດີ ຢູ່ດີມີແຮງ. ໂດຍ ສະບາຍດີ. ມື້ອື່ນຈັ່ງຄ່ອຍວ່າກັນເນາະ. ໂດຍ. ຈັ່ງຕຽມໄປອັນນີ້ນຳກັນ. ພັກຜ່ອນຊະ ພັກຜ່ອນຊະ. ເອົາໄຂ່ຢູ່ນີ້ໃສ່ຖົງໝົດເລີຍ. ໃສຄືເອົາຫຼາຍ ຊຸມເຈົ້າບໍ່ກິນບໍ່ຫາ? ບໍ່ ບໍ່ເປັນຫຍັງ. ບໍ່ກິນບໍ່? ນີ້ໃຫ້ເບິດເລີຍບາດນີ້ ພີ່ນ້ອງເອີຍ. ແລ້ວໄວ້ທອດກິນເດີ ເຈົ້າເດີ ກິນນຳກັນຫັ້ນແຫຼະ. ເອົາເຂົ້າໃຫ້ເດີ. ເຂົ້າບໍ່ເອົາ ເຂົ້າບໍ່ເອົາ. ເປັນຫຍັງ? ຂອບໃຈ. ກິນໄຂ່ບໍ່? ຢ້ານນ້າບ່າວບໍ່ອີ່ມນະ. ກິນໄຂ່. ຢ້ານນ້າບ່າວບໍ່ອີ່ມ. ເອີຍ ນ້າບ່າວຊິອີ່ມຢູ່ບໍ່? ບໍ່ໄດ້ໄປຊົດກັນບໍ່ນີ້? ບໍ່. ໂອເຄ ຂອບໃຈຫຼາຍໆ ໄປແລ້ວເດີ. ບາຍບາຍ. ໂອເຄ ໂດຍ ໂດຍ. ໄປ ໂອເຄ ຢູ່ດີມີແຮງ. ບ່າວລີກໍມາທຳຄລິບແຈ້ງຂ່າວດີວ່າຊັ້ນຊະ. ກໍຢ່າວ່າຊັ້ນວ່າຊີ້ເດີພີ່ນ້ອງເດີ ດີໃຈນຳເຂົາເຈົ້າແຮງ ທີ່ຈະໄດ້ຮັບເງິນກ້ອນໃຫຍ່ ແລ້ວກໍໄດ້ຮັບການຊ່ວຍເຫຼືອເນາະ ຈາກຜູ້ໃຫຍ່ໃຈດີ ແລ້ວກໍຈັ່ງໄປເຊີໄພລາວ ແລ້ວຈັ່ງວ່າກັນ. ບາຍບາຍ ໂດຍ ສະບາຍດີ.